ມັນຜິດ ຄືແບບນ້ອງວ່ານັ່ງນີ້ໃກ້ກັນສ່ຳໃດກໍບໍ່ເປັນຫຍັງເນາະ. ແມ່ນ ເປັນຫຍັງ. ຄັນສົມມຸດວ່ານອນເດ້ ນອນຮຽງກັນເດ້ ບໍ່ໄດ້ເຮັດຫຍັງກະ ບໍ່ໄດ້ ບໍ່ໄດ້. ເອົາໝອນມາກັ້ນກາງກໍໄດ້ຕິຊະ. ບໍ່ໄດ້. ຄັນຢູ່ໃນຫ້ອງດຽວກັນ ບ່ອນດຽວກັນ. ໂອ້ ລັກສະນະແບບຢູ່ໃນບ່ອນດຽວກັນນີ້ບໍ່ໄດ້ ບໍ່ໄດ້. ເຊັ່ນວ່າເຮັດຜິດຮີດເດ້ຊະ ປັບໃໝຫຍັງນ້ອງ? ໃໝຄວາຍ ຄວາຍ ຄວາຍໂຕໜຶ່ງ. ແມ່ນ ໝູ ຄວາຍໝູ. ຄັນສ່ຳແບ້ນີ້ ອ້າຍຢາກລອງຜິດເບິ່ງເດ້ຈັກເທື່ອໜຶ່ງ ອ້າຍຢາກລອງຜິດເບິ່ງເທື່ອໜຶ່ງ ພໍແບ້ໂຕໜຶ່ງ. ເຮັດລັກສະນະນອນໃກ້ກັນຊື່ໆໃດ ນອນຊື່ໆ ບໍ່ໄດ້ເຮັດຫຍັງນີ້ ບໍ່ໄດ້ດອກ. ເຂົາກໍປັບໃໝລະວ່າເນາະ. ແມ່ນ. ຄັນຜິດຮີດເດ້ ຫຼຸບ ຫຼຸບທຶນແລ້ວກໍນອນຊື່ໆເນາະ. ເອີ ຫຼຸບທຶນນອນຊື່ໆ. ເອີ ພີ່ນ້ອງເອີຍ. ຫຼັງຈາກທີ່ວ່າ ມອບເຄື່ອງມອບຂອງ ແມ່ນ ຖາມຂ່າວຖາມຄາວ ພີ່ນ້ອງເອີຍ ກະມານັ່ງຫຼິ້ນ ຢູ່ໃນຫ້ອງ ເຂົ້າຕົ້ມ ມາ ເຂົ້າມາໃນຫ້ອງ ບໍ່ແມ່ນໃນຫ້ອງ ບ່ອນຂາຍເຄື່ອງເນາະ ຂາຍເຄື່ອງ ແລ້ວກະທັງນອນພ້ອມ. ເອີ ແມ່ນນະພີ່ນ້ອງ ບ່ອນນອນພ້ອມເດ້ນີ້ ແລ້ວກະກິນຂະໜົມ ພີ່ນ້ອງ. ໂອ້ ຫຼາຍ ເຮົາບໍ່ກ້ານັ່ງບ່ອນນ້ອງນອນດອກ ເຮົາກໍນັ່ງຢູ່ລຸ່ມໆ ພີ່ນ້ອງ. ແມ່ນ ໃຫ້ນ້ອງເພິ່ນນັ່ງຢູ່ເທິງ ຈະໄດ້ວ່າມັນຊິເປັນແນວອື່ນ ມັນຊິຊັອດເດີພີ່ນ້ອງ. ຜິດຮີດຜິດຄອງມັນບໍ່ໄດ້ເດ້. ຜິດຮີດປັບໃໝກັນ ກິນງົວກິນຄວາຍ ໂອ້ຍ ຕາຍ ແລ້ວພີ່ນ້ອງເອີຍ. ໃຄແຕ່ວ່າເຮົາອະນຸຍາດແລ້ວເນາະ. ແມ່ນ ເພິ່ນອະນຸຍາດໃຫ້ເຂົ້າ ຊຸມນ້ອງບໍ່ໄດ້ ອີຫຍັງເອີ້ນວ່າອະນຸຍາດແລ້ວເນາະ ຊຸມອ້າຍເຂົ້າໄປກໍໄດ້ແລ້ວເນາະ ບັດນີ້ເນາະ ເພາະວ່າ ບໍ່ໄດ້ຜິດຮີດຕິນ້ອງ. ບໍ່ໄດ້. ສົມມຸດວ່າຊຸມອ້າຍນັ່ງຢູ່ບ່ອນເຂົ້າ ນັ່ງຢູ່ໃກ້ໆຊຸມນ້ອງນີ້ ບໍ່ໄດ້ຜິດບໍ່? ສົມມຸດຢ່າງວ່ານັ່ງແຖວນີ້ ນະ ເອີ ສົມມຸດວ່ານັ່ງແບບຊຸມນ້ອງນັ່ງນີ້ ບໍ່ເປັນຫຍັງ. ບໍ່ເປັນຫຍັງ. ຕົວຜ້າຫົ່ມຜືນດຽວກໍບໍ່ເປັນຫຍັງອີກ. ບໍ່ເປັນຫຍັງ. ໂອ້ຍ ເອີ ນັ່ງຕິດກັນກໍບໍ່ເປັນຫຍັງອີກ. ເອີ ສະແດງວ່າຮີດເຂົາເຈົ້ານີ້ນັ່ງໃກ້ກັນກໍໄດ້. ໄດ້. ຄັນມັນບໍ່ຊັອດເນາະ. ບໍ່ໄດ້ຊັອດຕິນ້ອງ. ບໍ່. ເອີ ເພາະວ່າອ້າຍບໍ່ໄດ້ເປັນໄຟຟ້າເດ້ ອ້າຍນະບໍ່ໄດ້ຊັອດດອກ ອ້າຍ ຢ້ານແຕ່ນ້ອງ ມັນບໍ່ມີກະແສໄຟ. ເອີ ພີ່ນ້ອງເອີຍ ເວລາຜູ້ບ່າວຂຶ້ນມາ ມີຫຍັງ ຕົວຢ່າງວ່າຜູ້ບ່າວຂຶ້ນມາລົມນີ້ ກໍລົມຢູ່ໃນຫ້ອງເລີຍແມ່ນບໍ່? ບາງເຮືອນ ບາງເຮືອນລົມໃນຫ້ອງ ບາງເຮືອນລົມຢູ່ນອກບໍ່? ແມ່ນ. ອີງຕາມຮີດຂອງແຕ່ລະເຮືອນເນາະ. ບາງຄົນກໍເຂົ້າຫ້ອງບໍ່ໄດ້ແມ່ນບໍ່? ແມ່ນ. ແມ່ນນະພີ່ນ້ອງ ບາງຄົນກໍຢູ່ຕາລາງ ຄົນລົມ ຄືນ້ອງຊາກັບນ້ອງສາວນູນນີ້ເຂົ້າຫ້ອງໄດ້ແມ່ນບໍ່? ເຂົ້າລົມຢູ່ໃນຫ້ອງນີ້ໄດ້ແມ່ນບໍ່? ໄດ້. ເອີ ຄືຊິໄດ້ແລ້ວ ເຮົາເຂົ້າມາແລ້ວ. ໄດ້ຢູ່ ແຕ່ວ່າເຮົາບໍ່ໄດ້ຢູ່ໃກ້ນ້ອງ. ຢາຕອນແລງເຮົາຊິມາ ຊິລອງເບິ່ງວ່າມັນຜິດ ຄືແບບນ້ອງວ່ານັ່ງນີ້ໃກ້ກັນສ່ຳໃດກໍບໍ່ເປັນຫຍັງເນາະ. ແມ່ນ. ເປັນຫຍັງ. ຄັນສົມມຸດວ່ານອນເດ້ ນອນຮຽງກັນເດ້ ບໍ່ໄດ້ເຮັດຫຍັງກະ ບໍ່ໄດ້ ບໍ່ໄດ້. ກໍຄືກັນແຖວຮີດອັນເນາະ ຕາໂອ້ຍຄືກັນ. ເອົາ ສົມມຸດວ່ານ້ອງນອນໃນ ແລ້ວມີຜູ້ໜຶ່ງນອນທາງນອກເດ້ຊະ? ໄດ້. ໄດ້. ໂດຍ. ໂອ້ ແບບມີແນວກັ້ນເນາະ. ແມ່ນ. ເອົາໝອນມາກັ້ນກາງກໍໄດ້ຕິຊະ. ບໍ່ໄດ້. ຄັນຢູ່ໃນຫ້ອງດຽວກັນ ບ່ອນດຽວກັນ. ໂອ້ ລັກສະນະແບບຢູ່ໃນບ່ອນດຽວກັນນີ້ບໍ່ໄດ້ ບໍ່ໄດ້. ຄັນແບບຊຸມນ້ອງນັ່ງແລ້ວ ຄືແບບຜູ້ຊາຍເຂົາມາຫຼິ້ນເຂົານອນໄດ້ຊັ້ນໄດ້ບໍ່? ໄດ້. ໄດ້. ຜູ້ໜຶ່ງນອນຜູ້ໜຶ່ງນັ່ງໄດ້. ໄດ້. ຄັນນອນພ້ອມກັນນີ້ບໍ່ໄດ້. ແມ່ນແຫຼະ. ແມ່ນໆ ພີ່ນ້ອງເອີຍ ຄືຄ້າຍໆກັນຊະ ພີ່ນ້ອງເອີຍ. ບໍ່ ສົມມຸດວ່າເຮັດຜິດຮີດເດ້ຊະ ປັບໃໝຫຍັງນ້ອງ? ໃໝຄວາຍ ຄວາຍ ຄວາຍໂຕໜຶ່ງ. ແມ່ນ. ໝູ ຄວາຍໝູ. ໝູເດ້. ຈົນບໍ່ມີຄວາຍເດ້ ເຮັດໄດ້ຊະ? ເອົາຫຍັງ ມີແນວອື່ນແທນບໍ່? ງົວ ງົວກໍບໍ່ໄດ້ ມັນໃຫຍ່ນີ້ ເຮັດໄດ້ຊະ ມັນແພງນີ້. ເອົາຕົວຢ່າງ ງົວກໍ 7-8 ລ້ານນີ້ເນາະ. ງົວກັບຄວາຍນີ້ບໍ່ໄດ້ ຕົວຢ່າງມັນແພງ. ເອົາຕົວຢ່າງວ່າ ເອົາຫຍັງແທນໄດ້ອີກ? ມີແນວອື່ນອີກບໍ່? ແບ້ ໝູ. ເອີ ແບ້ໝູກໍໄດ້ ສະແດງວ່າເນາະ. ແມ່ນ. ແບ້ໂຕໜຶ່ງ ຫຼືວ່າໝູໂຕໜຶ່ງບໍ່ ຫຼືວ່າແບ້ກັບໝູພ້ອມກັນ? ແບ້ກັບໝູພ້ອມກັນ. ເອີ ສະແດງວ່າເຂົາເຈົ້າເວົ້າໂຕສັດໃຫຍ່ໆກ່ອນ ຕ້ອງລຽງຕາມລຳດັບມາອີກເນາະ. ຖ້າວ່າບໍ່ໄດ້ກໍຕ້ອງຫຼຸດລົງມາ ຫຼຸດລົງມາ ຄືຄ່າດອງເນາະ. ເອີ ພີ່ນ້ອງເອີຍ. ໂອ້ ຄັນສ່ຳແບ້ນີ້ ອ້າຍຢາກລອງຜິດເບິ່ງເດ້ຈັກເທື່ອໜຶ່ງ ອ້າຍຢາກລອງຜິດເບິ່ງເທື່ອໜຶ່ງ ພໍແບ້ໂຕໜຶ່ງ. ເຮັດລັກສະນະນອນໃກ້ກັນຊື່ໆໃດ ນອນຊື່ໆ ບໍ່ໄດ້ເຮັດຫຍັງນີ້ ບໍ່ໄດ້ດອກ. ເຂົາກໍປັບໃໝລະວ່າເນາະ. ແມ່ນ. ຄັນຜິດຮີດເດ້ ຫຼຸບ ຫຼຸບທຶນແລ້ວກໍນອນຊື່ໆເນາະ. ເອີ ຫຼຸບທຶນນອນຊື່ໆ. ເອີ ພີ່ນ້ອງເອີຍ. ອັນນີ້ຖາມແບບເປັນຮີດເປັນຄອງເດີພີ່ນ້ອງ ແບບ ແມ່ນ ຕະຫຼົກເຮຮາຊື່ໆ ກໍຊິແມ່ນເລື່ອງຈິງອີ່ຫຼີ. ແມ່ນ ແລ້ວກໍຖາມໄປນຳ ແລ້ວກໍຫົວໄປນຳ. ອັນນີ້ເປັນເລື່ອງຈິງ. ແມ່ນ ພີ່ນ້ອງເອີຍ. ຢູ່ໃນຮີດຂອງເຂົາເຈົ້າ ພີ່ນ້ອງເອີຍ. ເຄີຍມີບໍ່ໃນບ້ານນີ້ ແຕ່ຊຸມນ້ອງເກີດມາເຄີຍໄດ້ຍິນບໍ່ວ່າເຂົາຜິດຮີດຜິດຄອງ? ເຄີຍ ເຄີຍເຫັນແຫຼະ. ເຄີຍເຫັນຜູ້ບ່າວຜູ້ສາວ ຫຼືວ່າ ວ່າບໍ່ຊັ້ນ. ໂອ້ ແບບ ເຂົາປັບໄມ້ຫຍັງຜ່ານມານະ? ເຂົາກິນຫຍັງ? ກິນແບ້ໄດ້ສ່ວນຫຼາຍເນາະ. ແບ້ກັບໝູ. ໂອ້ ພີ່ນ້ອງເອີຍ. ເງິນເດ້ຊະ ເທົ່າໃດເງິນ? ເງິນ ບໍ່ມີ? ມີຢູ່ ເຂົາໃຫ້ທັງເງິນທັງເຂົ້າຫັ້ນແຫຼະ. ທັງເຫຼົ້າ. ເງິນ ເຂົ້າ ເຫຼົ້າ ແລ້ວກໍໝູ ໝູຫຼືແບ້. ໂອ້ ພີ່ນ້ອງເອີຍ ຖືວ່າໜັກເດ້ ເຫັນບໍ່ໄທເອີຍ? ແມ່ນ. ຄັນບອກ ຄັນຜິດແບບນັ້ນ ກະວ່າລັກສະນະແບບເອົາກັນເລີຍເນາະ ເອົາກັນເລີຍແຫຼະ ບໍ່ຜິດບໍ່? ຄັນສົມມຸດວ່າເຮົາຜິດຮີດແລ້ວເຮົາແຕ່ງກັນເລີຍ ກໍໄດ້ແກ້ຮີດຄືເກົ່າບໍ່? ຍັງໄດ້ແກ້ຄືເກົ່າ. ຕ້ອງໄດ້ແກ້ຄືເກົ່າ. ໂດຍ. ໂອ້ ພີ່ນ້ອງ ຄິດວ່າເຮົາຜິດຮີດແລ້ວເຮົາເອົາເລີຍແລ້ວ ເສຍແຕ່ຄ່າດອງແລ້ວເລີຍ ບໍ່ໄດ້ອີກ. ບໍ່ໄດ້. ມັນກໍຍັງຜິດຄາຜູ້ຢູ່ເຮືອນອີກ ບາງເທື່ອ. ພີ່ນ້ອງເອີຍ ບໍ່ໄດ້ແລ້ວ ຜູ້ບ່າວຂຶ້ນມາເນາະ. ຮູ້ແນວໃດຊັ້ນວ່າຜິດຮີດເນາະ? ເຂົາບອກບໍ່? ຜູ້ສາວບອກບໍ່ວ່າຜິດກັນ ຫຼືວ່າ ບໍ່ ແບບຜູ້ບ່າວຜູ້ສາວບໍ່ບອກ ງຽບເລີຍ ແລ້ວໄປເລີຍນະ ໄດ້ບໍ່? ເຂົາບໍ່ໄດ້ບອກເນາະ. ເຮັດແນວໃດຊັ້ນຈັ່ງຮູ້? ພໍ່ແມ່ຈັ່ງຮູ້ ຫຼືຜູ້ໃຫຍ່ຮູ້? ເອົາ ຜູ້ເຖົ້າຮູ້. ທາງຜູ້ຍິງຫັ້ນແຫຼະ. ທາງຜູ້ຍິງບອກ. ທາງຜູ້ຍິງບາງຄົນກະຖືພາ ບາງຄົນກະ ເຈັບເປັນ. ໂອ້ ຖືພາຖືຫຍັງເນາະ. ເອົ້າ ນອນຊື່ໆ ຄືຖືພາ ມັນສີດ ລະບົບສີດໄປເລີຍບໍ່ເນາະ? ລະບົບຊັອດ ລະບົບຊັອດເລີຍບັດນີ້ນະ. ບໍ່ ລັກສະນະບໍ່ເຖິງຂັ້ນວ່າ ຫຼືວ່າຖືພາ ຫຼືວ່າອັນນີ້ ພີ່ນ້ອງ ແບບລັກສະນະແບບນອນນຳກັນແລ້ວ ແລ້ວໄປນະ ແລ້ວເລີຍບໍ່ ຫຼືວ່າແບບເປັນເຈັບເປັນໄຂ້ບໍ່ ຫຼືວ່າຫຍັງ ເຮົາຈັ່ງຮູ້? ເຈັບເປັນໄຂ້. ເປັນເຈັບເປັນໄຂ້. ແມ່ນ. ແລ້ວເຂົາໄປເບິ່ງໄປຫຍັງເນາະ. ໂອ້ ໄປດູເບິ່ງ ພີ່ນ້ອງເອີຍ. ໄປດູເບິ່ງກໍຮູ້. ໄປດູເບິ່ງວ່າຈັ່ງວ່າ ໂອ້ ຜູ້ນີ້ກັບຜູ້ນີ້ ຜູ້ນີ້ເນາະ. ແລ້ວກະເນາະ. ແມ່ນໆ ພີ່ນ້ອງເອີຍ. ຕ້ອງໄປດູໝໍເບິ່ງພີ່ນ້ອງ ໝໍເພິ່ນເວົ້າແລ້ວ ໝໍທ້ວງປັບ ຖືກປັບໂລດເນາະ. ຄັນບໍ່ແກ້ເດ້ ເອົາ ແບບເຮົາເຮັດແລ້ວໄປເສີຍໄປນີ້ ຕ້ອງເຈັບໄຂ້ຫັ້ນແຫຼະ. ເຈັບໄຂ້ ບໍ່ແກ້ກໍຍັງເຈັບໄຂ້ຄືເກົ່າ. ແມ່ນ. ຄັນແກ້ນີ້ຖືວ່າເຊົາເລີຍ. ເຊົາ. ແບບຄືສົມມຸດວ່າເຈັບໄຂ້ເຖິງຂັ້ນແບບເສຍຊີວິດບໍ່ ຫຼືວ່າມີບໍ່? ແມ່ນ ແມ່ນ. ໂອ້ ສະແດງວ່າແຮງເດ້. ອັນນີ້ເດ້ ເຂົາຈັ່ງແບບຢ້ານຮີດຢ້ານຄອງ ເພາະວ່າເຂົາເຈົ້າຖືສາສະໜາຜີເນາະ. ແມ່ນ. ບໍ່ຄືທາງເຮົາ ໄດ້ ຄັນຜິດ ຜິດອີ່ຫຼີເດ້. ຜິດອີ່ຫຼີ. ຄືແຕ່ລະບ່ອນເຂົາໄປຄືກັນ ຄັນແກ້ກໍ ຄັນວ່າໝູກໍເປັນໝູ ງົວກໍເປັນງົວໂລດ ພີ່ນ້ອງເອີຍ. ໂອ້ ລະວັງເດີພີ່ນ້ອງເອີຍ ໜຸ່ມໄທຫຼືໜຸ່ມລາວທີ່ວ່າຊິມາຫຼິ້ນມາຫົວ ພີ່ນ້ອງເອີຍ ຖ້າບໍ່ຮູ້ຈັກຮີດຄອງ ຫຼືວ່າປະເພນີນີ້ ແມ່ນ ກັບບໍ່ໄດ້ຮັບອະນຸຍາດຈາກຄອບຄົວເພິ່ນ ກະບໍ່ຈຳເປັນແບບເຮົາຊິໄປນັ້ນໄປນີ້ ພີ່ນ້ອງເອີຍ ຫຼືວ່າລ່ວງເກີນເນາະ. ແມ່ນ. ຄັນເພິ່ນວ່າອະນຸຍາດເບິດແລ້ວ ບໍ່ຊ່າງວ່າໂຕນັ້ນ. ໜຸ່ມລາວ ຫຼືວ່າໜຸ່ມໄທ ໜຸ່ມໂສດເນາະພີ່ນ້ອງ ທີ່ວ່າຢາກມາຫຼິ້ນສາວໆຢູ່ນີ້ ກໍຕ້ອງຟັງເບິ່ງຄລິບນີ້ໃຫ້ຈົບພີ່ນ້ອງ. ແມ່ນໆ ຊິໄດ້ຮູ້ຮີດຄອງປະເພນີ. ອັນນີ້ສຶກສາຮີດຄອງປະເພນີນຳກັນ. ແມ່ນ. ບາງເຮືອນບາງທ້ອງຖິ່ນກໍຄືກັນ ແລ້ວກໍບາງເຮືອນກໍບໍ່ຄືກັນອີກເດ້. ແມ່ນ. ເນາະ ໄທເອີຍ. ບໍ່ ນ້ອງ ອ້າຍຢາກຖາມອີກຕົວໜຶ່ງ ຄືນ້ອງວ່າ ຂຶ້ນມາໃນຫ້ອງນີ້ ນອນນຳກັນບໍ່ໄດ້ ຫຍັງຕ່າງໆຢູ່ໃນນີ້ເນາະ ບັດເວລາເຂົາເຮັດໃດເຂົາຈັ່ງເອົາກັນ ເຮັດໄດ້ຊະ ເຂົາໄປນອນຢູ່ໃສຊະ? ໂອ້ ລົງນອນຖຽງນາພຸ້ນເລີຍ. ນອນຖຽງນາ. ເອົາ ເຈົ້າຂອງຖຽງນາເຂົາກໍປັບໃໝເລີຍ. ເອົາ ຢູ່ຖຽງນາເຂົາບໍ່ໄດ້ປັບໃໝຊະບໍ່? ບໍ່ໄດ້. ເອົ້າ ບໍ່ເປັນຫຍັງ. ປັບໃໝເລີຍເນາະ. ເຂົາເຫັນ. ໂອ້ ລັກນອນນີ້. ຄັນບໍ່ເຫັນສະແດງວ່າແລ້ວເລີຍ. ໂອ້ ໂອ້ຍ ອ້າຍຢາກລອງລັກໄປເບິ່ງ. ລັກສະນະແບບໄປປະມານ 10 ໂມງແລ້ວກັບຄືນເລີຍບໍ່ ຫຼືວ່ານອນຄືນຢູ່ຖຽງ? ເມືອປະມານ 4 ໂມງ 3 ໂມງກໍໄດ້. ໂອ້ 4 ໂມງເຊົ້າ 3 ໂມງເຊົ້າ. ຜູ້ບ່າວນະມາສົ່ງຮອດເຮືອນບໍ່ ຫຼືວ່າແນວໃດ? ສົ່ງຮອດເຮືອນ. ເອົາ ຢ່າວ່າຈອດຢູ່ທາງເລີຍ ຜູ້ສາວຍ່າງມາເອງ. ພໍ່ແມ່ບໍ່ໄດ້ຖາມບໍ່ ມາແຕ່ໃສເດິກ? ລູກຄືຕື່ນເຊົ້າແທ້ ພໍ່ແມ່ຊິວ່າ. ບໍ່ໃຫ້ພໍ່ແມ່ເຫັນອີກ. ບໍ່ໃຫ້ພໍ່ແມ່ເຫັນ. ເອົ້າ ສົມມຸດວ່າເພິ່ນລຸກເຂົ້າຫ້ອງນອກຫ້ອງນ້ຳ ອັນນັ້ນອັນນີ້ເດ້ຊະ. ເພິ່ນມາກາງຄືນ ເອົ້າ ຄືວ່າບໍ່ເຫັນນີ້ 11 ໂມງຄືບໍ່ເຫັນມາ 12 ໂມງບໍ່ເຫັນ ເຈົ້າມາ 4 ໂມງ. ເອົ້າ ພໍ່ແມ່ບໍ່ຖາມບໍ່ວ່າຈະໄປໃສເມື່ອຄືນນີ້? ຖາມແຫຼະ. ເຈົ້າຊິວ່າແນວໃດຊະ ຕົວຢ່າງ ໄປຫຼິ້ນໄປຫຍັງ? ໄປຫຼິ້ນ. ໄປຫຼິ້ນກິນເບຍນຳເພື່ອນໝູ່. ໂອ້ ພີ່ນ້ອງເອີຍ ຕ້ອງມີວິທີແກ້ອີກນະພີ່ນ້ອງເອີຍ. ມື້ໜ້າຄັນນ້ອງມາກໍນ້ອງກໍໜຶ້ງເຂົ້າເລີຍ ຕື່ນແຕ່ເຊົ້າເດ້. ຕົວຢ່າງຕື່ມ ນ້ອງກັບມາ 3 ໂມງກໍໜຶ້ງເຂົ້າ 3 ໂມງ 4 ໂມງກໍໜຶ້ງເຂົ້າເລີຍ. ກໍພໍ່ແມ່ແຮ່ງຍອກໄດ້ວ່າຊຸມນ້ອງ ໂອ້ ຄືດຸຄືໝັ່ນແຕ່ຕື່ນແຕ່ເຊົ້າ ລຸກເຊົ້າເນາະ. ໂອ້ຍ ນ້ອງເອີຍ ສະແດງວ່າຢູ່ຖຽງນາຖຽງໄຮ່ກໍຜິດຄືກັນ ຄັນເຈົ້າຂອງເຂົາເຫັນ. ຖ້າວ່າເຈີ ຖ້າເຂົາບໍ່ເຈີ ຖືວ່າໂຊກດີໄປເນາະ. ພີ່ນ້ອງເອີຍ ເຮັດໄດ້ນ້ອງ ຄືວ່າ ອັນຊວນກັນໄປອັນຖຽງນາ ເຮັດຈັ່ງ ທຳອິດນະ ຜູ້ບ່າວບໍ່ ຫຼືຜູ້ສາວຊວນ? ຜູ້ໃດເປັນຄົນຊວນເອົາ? ຜູ້ບ່າວ. ຜູ້ບ່າວບໍ່ເປັນຄົນຊວນ? ແມ່ນ. ຊວນນະ ເຂົາຊວນແນວໃດ? ຕົວຢ່າງວ່າ ແບບຮີດເຂົາເຈົ້າ ຊວນໄປກິນເບຍກ່ອນບໍ່ ຫຼືວ່າແນວໃດ? ຊວນໄປນັ້ນ ຫຼືວ່າຊວນ ເອົາໄດ້ເຍາະເອີຍ. ວິທີ ວິທີຜູ້ບ່າວ ສົມມຸດວ່າ ບໍ່ແມ່ນຊຸນ້ອງດອກ ແຕ່ວ່າສົມມຸດຊີ້ນະ ແບບຮີດຊຸນ້ອງນະ ເຂົາຊວນແບບໃດ? ແບບວ່າ ໄປກິນເບຍແລ້ວບໍ່ ຫຼືວ່າແນວນີ້ບໍ່? ໄປດິນບໍ່ ຫຼືວ່າໄປອີ່ຫຍັງບໍ່? ຫຼືວ່າໄປຖຽງນານຳອ້າຍບໍ່ ມື້ນີ້? ບໍ່ແມ່ນບໍ່? ເປັນແບບໃດ? ເປັນແບບໃດ? ເຂົາເວົ້າແບບໃດຊະ ວິທີເຂົາ? ແບບເຂົາຊວນ ເຂົາຊວນແບບໃດ? ເອົາ ວິທີ FC ເພິ່ນກໍເບິ່ງ ພໍໄດ້ເພິ່ນໄດ້ຮູ້ນຳກັນ. ແມ່ນ. ຄລິບນີ້ແບບຕະຫຼົກເຮຮາໄປນຳ ພີ່ນ້ອງເອີຍ. ເຂົາຊວນແບບ ເຂົາຊວນໄປຫຼິ້ນໄປນັ້ນໄປນີ້ໄງ. ກິນນັ້ນ ໄປກິນຕຳບໍ່ເນາະ? ກິນນັ້ນ ກິນຕຳ ມັນຍັງເປີດ 10 ໂມງ 11 ໂມງ ຕຳມະລະກໍ. ລັກສະນະແບບຊວນໄປບໍ່ ໄປດິນນຳອ້າຍຈັ່ງຊີ້ ປະມານນີ້ແຫຼະເນາະ. ໄປຫຼິ້ນນຳອ້າຍ ໄປກິນນັ້ນໄປກິນນີ້ເດີ. ເຂົາລັກຖືໄປເລີຍບໍ່ ຫຼືວ່າແບບນັ້ນບໍ່? ເຂົາຊວນຂີ່ໄປລົດໄປເລີຍແມ່ນບໍ່? ກໍຮູ້ເອງເນາະ ເປັນ ເປັນແຟນກັນ. ຕ້ອງເປັນແຟນກັນຈັ່ງໄປແມ່ນບໍ່? ແມ່ນ. ກະວ່າຊິເອົາກັນແລ້ວຈັ່ງໄປນຳກັນ. ຄັນບໍ່ແມ່ນແຟນກັນນີ້ໄປບໍ່ໄດ້ອີກ. ບໍ່ໄດ້ ບໍ່ໄປ. ແມ່ນໆ ພີ່ນ້ອງ ແມ່ນໆ. ກໍຊິຄືທົ່ວໄປ ຜູ້ບ່າວຜູ້ສາວຮັກແພງກັນ ກະວ່າຊິແຕ່ງງານກັນແລ້ວຈັ່ງໄປນຳກັນໄດ້. ຂີ່ລົດໄດ້ເນາະ ໄປເນາະ. ເຂົາເຈົ້າມາຮັບຢູ່ເຮືອນຕິ? ຮັບຢູ່ເຮືອນ. ຈັກໂມງໄປ? ປະມານ 10 ໂມງ 11 ໂມງ. 8 ໂມງ. 8 ໂມງ. ຫົວຄ່ຳແທ້ເນາະ. ປ້າ ໄປຫົວຄ່ຳເລີຍພີ່ນ້ອງ. ຄືຊິໄດ້ໄປຫັກໜໍ່ໄມ້ ຄືຊິໄດ້ຫຼາຍໜໍ່ຢູ່. ໄປຫາກ້ານກົບ. ຄືຊິໄດ້ຫຼາຍໂຕຢູ່ ຄັນຊັ້ນໄປ. ມື້ໜ້າຖືຫົວໂຄມໄປນຳ ຖືໄຟສາຍໄປນຳ ກ້ານກົບມາໂລດ. ໂອ້ ອັນນີ້ຄັກຢູ່ເດ້ເນາະ ບ່າວໄທເນາະ. ແມ່ນ. ຟັງເພິ່ນເວົ້າກໍມ່ວນເດ້ພີ່ນ້ອງເອີຍ. ແຕ່ວ່າເຮົາບໍ່ແມ່ນແບບທາງເຂົາເຈົ້າເຮັດບໍ່ໄດ້ເດ້ ບ່າວໄທ. ແມ່ນ. ແຕ່ວ່າໄປຍາມເດືອນແຈ້ງນີ້ຄືຊິຄັກເນາະ ແບບເດືອນແຈ້ງຄືໄຟຟ້າເປີດຕະຫຼອດນີ້ເນາະ. ກ້ານກົບ ກ້ານຂຽດເລີຍ. ແຕ່ນ້ອງບໍ່ຮູ້ ນ້ອງບໍ່ເຄີຍໄປ. ບໍ່ເຄີຍເນາະ ອັນນີ້ ແຕ່ວ່າຊຸນ້ອງເວົ້າແບບຮີດຂອງຊຸນ້ອງ ແຕ່ວ່າບໍ່ແມ່ນຊຸນ້ອງໄປ. ຮີດຄອງ ແລ້ວກໍເຮົາກໍສຶກສາໄປນຳກັນ ວິທີລົມສາວເລີຍ. ແມ່ນ. ຄັນສົມມຸດວ່າໄປແນວນັ້ນ ດົນປານໃດແຫຼະຈັ່ງແຕ່ງງານກັນ ໄປນຳກັນນະ ຕະຫຼອດໆນະ? ດົນບໍ່ຈັ່ງແຕ່ງ? ລົມກັນດົນປານໃດຈັ່ງແຕ່ງ? ເດືອນໜຶ່ງ 2 ເດືອນ. ອໍ ແລ້ວແຕ່ງເລີຍ. ອໍ ແລ້ວໄດ້ໄປບອກພໍ່ແມ່ບໍ່? ທາງຜູ້ສາວບໍ່ບອກວ່າ ຫຼືວ່າທາງຜູ້ບ່າວ? ທັງສອງຝ່າຍແຫຼະເນາະ. ສອງຝ່າຍ. ຄືສົມມຸດວ່າເປັນຜູ້ບ່າວຜູ້ສາວກັນນະ ລົມກັນເນາະ ວ່າມື້ໃດແຫຼະໄປແຕ່ງໄປຂໍ ແລ້ວຕົກລົງກັນແລ້ວບອກພໍ່ແມ່. ໂດຍ. ໂອ້ ບັດນີ້ຄ່າດອງເດ້ ນ້ອງເນາະ ເບິ່ງ ນ້ອງເອງບໍ່ໄປບອກ ຫຼືວ່າໃຫ້ໝູ່ໄປບອກ? ບອກພໍ່ແມ່ນະ. ບອກເອງ. ບອກເອງ ບອກເອງເລີຍ. ບາງບ້ານເພິ່ນໃຫ້ໝູ່ຄູ່ໄດ້ໄປບອກເນາະ ບ່າວໄທເນາະ. ແມ່ນ. ຕາມເຮົາ ມີບໍ່ໃຫ້ໝູ່ໄປບອກ? ກໍມີ ບາງຄົນບໍ່ກ້າເຫັນ. ໂອ້ ຄືຊຸມນ້ອງເປັນຜູ້ບ່າວແຫຼະ ຊຸມນ້ອງເປັນຜູ້ສາວແຫຼະ ໄປບອກໃຫ້ໝູ່ໄປບອກພໍ່ແມ່ແດ່ ຈັ່ງຊີ້ບໍ່? ວ່າເຮົາຊິໄດ້ ຢາກໄດ້ຜົວ. ເຮົາມັກຜູ້ນັ້ນຜູ້ນັ້ນ. ບັດຄ່າດອງນີ້ຈະແພງບໍ່? ຜູ້ໃດເປັນຜູ້ເວົ້າຄ່າດອງນີ້? ພໍ່ແມ່ບໍ່ ຫຼືວ່າຊຸມນ້ອງເວົ້າເອງ? ພໍ່ແມ່. ພໍ່ແມ່. ຢ້ານວ່າຊຸມນ້ອງຕົກລົງກັນ ຈະເອົາເທົ່ານັ້ນເດີ ເທົ່ານີ້ເດີ. ຢ້ານວ່າຜູ້ບ່າວກັບຜູ້ສາວເວົ້າກັນ ເຮົາບໍ່ມີເງິນໄດ໋ ຜູ້ບ່າວວ່າ ເຮົາເວົ້າກັນວ່າເທົ່ານີ້ລ້ານ ເທົ່ານີ້ລ້ານ ບໍ່ມີບໍ່? ສົມມຸດວ່າພໍ່ແມ່ຢາກໄດ້ 20 ລ້ານ ແລ້ວຜູ້ບ່າວມີແຕ່ 10 ລ້ານ ເຮັດແນວໃດບາດນີ້? ມັກເອົາກັນເລີຍ. ຄັນມັກນະເອົາກັນເລີຍ. ໄປນຳກັນເລີຍ. ໂອ້ ມີບໍ່ໄປນຳກັນ? ມີ ມີຢູ່ເນາະ. ໂອ້ ຄ່າດອງຕາມຫຼັງເອົາອີກ. ຄ່າດອງຕາມຫຼັງເລີຍ. ແມ່ນ. ແບບ ສະແດງວ່າຄ່າດອງນີ້ພໍ່ແມ່ເປັນຜູ້ເວົ້າເນາະ. ແມ່ນ. ແຕ່ເລື່ອງມັກຮັກ ເລື່ອງຊິເອົາກັນຫຼືບໍ່ເອົາກັນ ກໍຂຶ້ນກັບຜູ້ບ່າວຜູ້ສາວອີກ. ແມ່ນ. ເລື່ອງຄ່າດອງນີ້ໄດ້ຫຼືບໍ່ໄດ້ກໍຍັງບໍ່ຮູ້ພີ່ນ້ອງເອີຍ. ບາງທີບໍ່ມີຄ່າດອງກໍໄປນຳກັນເລີຍກໍແລ້ວເນາະ. ແມ່ນ. ແບບນັ້ນຈັກມື້ເຂົາຈັ່ງມາສົ່ງເອົາ ຫຼືວ່າທາງເຮືອນທາງຝ່າຍຍິງໄປນຳເອົາບໍ່? ສາມມື້ເຂົາຈັ່ງມາ. ອໍ ມາບອກທາງພໍ່ແມ່ເຮົາ. ຜູ້ຊາຍບໍ່ມາບອກ? ແມ່ນ. ຝ່າຍຊາຍ. ແມ່ນ. ລູກເຈົ້າໄປນຳຂ້ອຍເດີ ຈັ່ງຊີ້ເນາະ. ແມ່ນ. ບ່າວໄທ ຫຼັງຈາກທີ່ວ່າແຕ່ງງານຢູ່ນຳກັນແລ້ວກໍເຮັດເຮືອນຕ່າງຈາກພໍ່ແມ່ເດ້ເນາະ. ຢູ່ນຳພໍ່ແມ່ກໍໄດ້ບໍ່ຊຸນ້ອງ? ຢູ່ນຳພໍ່ແມ່ຫັ້ນ. ຢູ່ນຳພໍ່ແມ່ກໍໄດ້ເນາະ. ແມ່ນ. ເອົາ ແລ້ວກໍເຮັດວຽກເຮັດງານກໍລາຍໄດ້ນີ້ກໍມີແຕ່ເຮັດຮົ້ວເຮັດສວນຄືເກົ່າເລີຍເນາະ. ໝູນໆໄປແບບນີ້ຕະຫຼອດແມ່ນບໍ່? ແມ່ນ. ແລະສົມມຸດວ່າຄັນຈັກເດືອນຈັກປີຈັ່ງມາແຕ່ງກັນ ຄືຊຸມອ້າຍໄປແຕ່ລະວັນ ບາງເທື່ອຄົນ ບາງຄົນກໍ 2 ປີ 3 ປີ ເຂົາຈັ່ງມາແຕ່ງງານໃຫຍ່ນະ ຫຼືວ່າເຮົາເອົາມາແລ້ວຢາກແຕ່ງເລີຍກໍໄດ້ບໍ່? ໄດ້ ຄັນມີບໍ່ ຄັນມີເງິນ ໂອ້ ກໍລະນີແລ້ວບໍ່ມີເງິນແລ້ວ ຖ້າໃຫ້ມີເງິນແລ້ວຈັ່ງແຕ່ງ. ແມ່ນ. ແຕ່ວ່າຜູ້ຍິງນະໄປຢູ່ເຮືອນຜູ້ຊາຍແລ້ວ. ເຂົາໄປສົ່ງນາງແລ້ວແມ່ນບໍ່? ແມ່ນ. ໂອ້ ບ່າວໄທເອີຍ ຄັກໆໆເລີຍ. ແຕ່ວ່າຕິດໜີ້ຄ່າດອງກ່ອນ. ແບບຮີດຂອງຊຸມນ້ອງນີ້ ເອົາກະງ່າຍເນາະ ເອົາກັນງ່າຍເນາະ. ແມ່ນ. ຄ່າດອງນີ້ບາງທີມີບໍ່ມີກໍແລ້ວ ບົດບັນທອກບັນທຶກບາງທີກໍບໍ່ມີເນາະ. ແຕ່ຮູ້ ເອົາງ່າຍ ເຖົ້າແກ່ຮູ້ແລ້ວກໍແລ້ວ. ເອົາງ່າຍປະງ່າຍພີ່ນ້ອງ ບາງທີຜິດກັນກໍປະກັນເລີຍ ແມ່ນບໍ່? ແມ່ນ. ບໍ່ໄດ້ປັບໃໝຫຍັງເລີຍພີ່ນ້ອງເອີຍ. ມັນບໍ່ມີລາຍລັກອັກສອນ ຄື ແມ່ນ ມັນບໍ່ມີຫຍັງ ໜັງສຽນ ກໍຄືຖ້າມັກກັນກັບຜູ້ບ່າວກໍເອົາກັນເລີຍພີ່ນ້ອງເອີຍ. ມີບໍ່ທິດສອງທິດລະປະກັນເອົາກັນ ໃນບ້ານນີ້ມີບໍ່? ມີ. ຮີດຄອງປະເພນີເພິ່ນນີ້ກໍຄັກໄປໜ້ອຍໜຶ່ງພີ່ນ້ອງເອີຍ. ທາງມັງກອງພີ່ນ້ອງເອີຍ. ແມ່ນ. ທາງຕາໂອຍກໍຊິແບບໜຶ່ງອີກ ແຕ່ກໍຄ້າຍໆກັນ ແຕ່ບໍ່ຄືກັນເດ້. ແມ່ນ ເນາະ ໄທເນາະ. ແຕກຕ່າງກັນໄປພີ່ນ້ອງເອີຍ. ຮ້ອນເດ້ຂອງໄທ ຊຸມນ້ອງບໍ່ຮ້ອນບໍ່? ຮ້ອນ. ຊຸມນ້ອງມັກຜູ້ບ່າວນີ້ມີສະເປັກຢູ່ບໍ່? ມີສະເປັກແຫຼະ. ມັກສະເປັກ ຄົນ ບໍ່ສະເປັກກໍບໍ່ມັກ. ບໍ່ ມີສະເປັກແບບຄົນຫຼໍ່ຄົນລວຍ ຄົນເທ່ ຄົນບໍ່ ຄົນຂີ້ຮ້າຍກໍເອົາບໍ່ ຫຼືວ່າແນວໃດ? ມັກຜູ້ບ່າວລຸ້ນ ກໍເອົາ ແຕ່ສະເປັກ. ເອີ ຂີ້ຮ້າຍກໍເອົາເນາະ ຫຼືວ່າມັກຜູ້ບ່າວລຸ້ນໃຫຍ່ໆ ລຸ້ນແກ່ ລຸ້ນອາຍຸແກ່ບໍ່ ລຸ້ນນ້ອຍບໍ່ເນາະ ບາງຄົນກໍມັກ ຫຼໍ່ໆ ລວຍໆບໍ່ ຫຼືວ່າທຸກຍາກຂາດເຂີນ ຫຼືວ່າແບບໃດ? ແຕ່ວ່ານ້ອງສາວຊານີ້ວ່າມີສະເປັກຢູ່ເນາະ ນ້ອງເນາະ ເນາະ ນ້ອງວ່າຄົນຂີ້ຮ້າຍກໍເອົາ ນ້ອງວ່າແມ່ນບໍ່? ແບບໃດນ້ອງມັກ ເອົາ ນ້ອງມັກແບບໃດ ເອົາຜູ້ບ່າວ ນ້ອງມັກແບບໃດຜູ້ບ່າວ? ມັກຄົນສູງ. ຄົນສູງ ຄົນສູງ. ມີຫຍັງອີກບາດນີ້? 2 ແມັດຂຶ້ນໄປບໍ່? ລະດັບ 3 ແມັດຫຼື 2 ແມັດ? ຄົນສູງ ຄົນໃຫຍ່ເນາະ. ສູງ ຄົນໃຫຍ່ ແລ້ວກໍມີຫຍັງອີກບາດນີ້? ສະເປັກນ້ອງແມ່ນຫຍັງອີກບາດນີ້? ຫຼໍ່ລວຍນີ້ ຫຼໍ່ລວຍ ຫຼືວ່າ ບໍ່ກ່ຽວກັບ ບໍ່ກ່ຽວ ບໍ່ກ່ຽວກັບຫຼໍ່ລວຍເນາະ. ແລ້ວມີຫຍັງອີກບາດນີ້? ຂໍເອົາແຕ່ຄົນຈິງໃຈກໍພໍ ມັກແທ້ຮັກແທ້ເນາະ. ແມ່ນ. ພີ່ນ້ອງເອີຍ ຂອບໃຈ ຂອບໃຈ. ບັດນ້ອງນູນເດ້ສະ ມີສະເປັກຢູ່ບໍ່? ຄືຈັ່ງເອື້ອຍເພິ່ນເວົ້າຫັ້ນລະ. ຢາກເລືອກ ຄືກັນເນາະ ຢາກເລືອກຄົນຫຼໍ່ເນາະ. ພີ່ນ້ອງ ບໍ່ໄດ້ເລືອກຄົນຫຼໍ່ ແຕ່ວ່າເລືອກຄົນຈິງໃຈເພິ່ນວ່າ. ແຕ່ວ່າເລືອກຄົນຈິງຈັງ ແບບວ່າຂີ້ຮ້າຍກໍຢ່າ ເອົາກັນໄປແລ້ວຊ່ວຍກັນສ້າງກັນຫາເນາະ. ແມ່ນ. ບໍ່ແມ່ນເອົາກັນໄປຈະໄປປາຕີ້ຕະຫຼອດບໍ່ໄດ້ເດ້ເນາະ. ຄັນເອົາໄປນີ້ ຜູ້ຍິງນີ້ຕ້ອງເຮັດວຽກຕະຫຼອດເດ້ຜູ້ຍິງເນາະ. ແມ່ນ. ບາດຜູ້ຊາຍນີ້ໄປຫຼິ້ນໄປທ່ຽວກໍສະບາຍ ແມ່ນບໍ່? ຜູ້ຍິງກັບຜູ້ຊາຍນີ້ ກັບຜົວນີ້ ຜູ້ໃດເຮັດວຽກທຸກກວ່າກັນ? ຜູ້ຍິງ. ຜູ້ຍິງທຸກກວ່າ. ແມ່ນ. ຜູ້ຍິງນີ້ລັກສະນະວຽກເຮືອນນີ້ແມ່ນເບິດແມ່ນບໍ່? ແມ່ນ. ຕຳເຂົ້າຕຳນ້ຳ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ບ່າວໄທ. ແມ່ນ. ໂອ້ ຄັນແບບສົມມຸດວ່າເອົາກັນແລ້ວນີ້ ຜູ້ຍິງນີ້ສາມາດແບບໄປຫຍອກຜູ້ບ່າວບໍ່ ຫຼືວ່າໄປຫຼິ້ນໄປທ່ຽວໄດ້ບໍ່? ບໍ່ໄດ້. ບໍ່ໄດ້. ຜູ້ຍິງນີ້ຫຼິ້ນບໍ່ໄດ້. ແມ່ນ. ຄັນຜົວນີ້ຫຼິ້ນໄດ້. ໄດ້. ຫຼິ້ນຜູ້ສາວກໍໄດ້. ໄດ້. ໂອ້ຍ ເວົ້າຖືກໃຈເລີຍ. ລັກສະນະຜົວໄປກອດຜູ້ສາວກັບເມຍເຫັນກໍບໍ່ຮ້າຍບໍ່? ບໍ່ຮ້າຍ ແຕ່ວ່າອົດຢູ່ຫັ້ນລະ ຢາກຮ້າຍຢູ່ເນາະ ແຕ່ວ່າອົດເອົາແມ່ນບໍ່? ແມ່ນ. ເປັນຫຍັງຄືບໍ່ຮ້າຍເອົ້າ? ຄືບໍ່ຮ້າຍໂລດຢູ່ຫັ້ນ ຢ້ານຜົວຮ້າຍອີກ. ແມ່ນ. ຢ້ານຜົວຮ້າຍຄືນ. ຢ້ານຜົວຮ້າຍຄືນ. ລັກສະນະຄືເຮົາໄປຢູ່ນຳເຂົາແລ້ວຕ້ອງຕາມໃຈເຂົາ ທາງຜູ້ຊາຍເປັນຫຍັງເອີຍ. ສົມພໍແບບລັກສະນະຜູ້ຊາຍເຂົາບໍ່ມັກມາຢູ່ເຮືອນນຳຜູ້ຍິງເນາະ. ແມ່ນ. ແຕ່ງແລ້ວຕ້ອງເອົາເມືອເຮືອນພຸ້ນເດ້ ມັນສະບາຍແບບນີ້ແຫຼະ. ກັບອ້າຍເຫັນບາງບ່ອນນະ ຄືຂຶ້ນໄປເຮືອນຢູ່ໃນເຂດນອກ ຫຼືວ່າຢູ່ໃນເຂດຊົນນະບົດເຮົານີ້ ສ່ວນຫຼາຍຜົວກັບເມຍນີ້ ເຂົານອນຄົນລະບ່ອນ ເປັນຫຍັງເນາະ? ຄືບາງ ສ່ວນຫຼາຍນະ ອ້າຍເຫັນນະ ແມ່ນໆ ຜົວກັບເມຍນີ້ນອນຄົນລະບ່ອນ ແມ່ນບໍ່? ຄັນລູກໃຫຍ່ໆໜ້ອຍໜຶ່ງແລ້ວ ເຂົາເຈົ້າແຍກກັນນອນບໍ່? ແມ່ນ. ຄືຕົວຢ່າງພໍ່ແມ່ນ້ອງນີ້ນອນຄົນລະບ່ອນບໍ່? ນອນນຳກັນບໍ່? ຫຼືວ່ານອນນຳກັນ? ນອນນຳກັນ. ນອນນຳກັນ. ບັດພໍ່ນ້ອງເດ້ຊະ? ຄົນລະບ່ອນ. ຄົນລະບ່ອນຫັ້ນເດ້ ເຫັນບໍ່? ເປັນບາງເຮືອນສະແດງວ່າເນາະ. ສະແດງວ່ານອນນຳກັນກໍໄດ້ ແຕ່ເພິ່ນ ແຍກກັນກໍໄດ້ ແຕ່ເພິ່ນບໍ່ຢາກນອນ ຫຼືວ່າຈັກຍ້ອນອີ່ສັງ ຢາກອາຍລູກເຕົ້າບໍ່ ຫຼືວ່າຈັ່ງໃດ? ອາຍລູກເຕົ້າເນາະ. ກັບຢາກຖາມແນວໜຶ່ງ ຄືວ່າແຍກກັນນອນນີ້ ຄືວ່າມີລູກຫຼາຍອີ່ຫຼີເນາະ ບໍ່ໄດ້ນອນນຳກັນ ຄືວ່າ ບໍ່ໄດ້ນອນໄກ ຄືວ່າມີລູກຕະຫຼອດເນາະ. ບາງຄົນຫົວປີ ຟັນເອົາບໍ່ ຫຼືວ່າແນວໃດ? ຟັນເອົາແລ້ວກໍໄດ້ລູກຫຼືບໍ່? ແມ່ນ ນັ້ນເປັນຕາເງິດຢູ່ເດ້ ວ່າໄດ້ ນອນນຳ ຈະເຫັນບໍ່ ຢູ່ບ້ານນັ້ນນະ ເຮືອນຫຼັງນ້ອຍໆ ລູກປະມານຫົກເຈັດຄົນ ກໍນອນບ່ອນດຽວກັນເລີຍ. ແຍກກັນນອນ ແຕ່ວ່າໄດ້ລູກຫຼາຍໆ ບັດຜູ້ນອນນຳກັນຕະຫຼອດ ພັດລູກນ້ອຍບາດນີ້ ລູກນ້ອຍ. ຄືຊິແມ່ນເພິ່ນມີວິທີຂອງເພິ່ນເນາະ. ແມ່ນໆໆ ຄືຊິແມ່ນເພິ່ນມີວິທີເພິ່ນລະ ພີ່ນ້ອງເອີຍ. ໂຕນີ້ແມ່ນບໍ່ຢາກຖາມເລິກປານໃດ ໂຕນີ້ກໍ ແລ້ວແຕ່ຂອງໃຜມັນ ແລ້ວແຕ່ ວິທີໃຜມັນ ວິທີເພິ່ນ ເພິ່ນຢາກສັກບໍ່ໄດ້ກໍສັກ ຫຼືວ່າເພິ່ນຢາກກິນເອົາກໍກິນເນາະ. ເລືອກປ້ອງກັນເອົາເດ້. ພີ່ນ້ອງເອີຍ ດີແທ້ກໍວາງແຜນຊີວິດຈັ່ງດີເນາະ ວາງແຜນຄອບຄົວ ພີ່ນ້ອງ ວາງແຜນວ່າຊິເອົາຈັກຄົນຈັກຄົນເນາະ ຊິເຮັດແບບໃດຈັ່ງໃດ. ພີ່ນ້ອງເອີຍ ຖືວ່າຖາມຂ່າວ ຖາມຂ່າວເລື່ອງຮີດເລື່ອງຄອງນ້ອງກະຄັກຢູ່ ພີ່ນ້ອງເອີຍ ຢາກຄ້າຍໆຄືກັນກັບແຕ່ລະເຂດເຮົາໄປ ກະໃຫ້ເບິ່ງໄປໃນແງ່ທີ່ວ່າ ເຂົາເອີ້ນວ່າອີ່ສັງ ຮີດຄອງປະເພນີ ຫຼືວ່າວິຖີຊີວິດ ພີ່ນ້ອງເອີຍ. ເພາະເວລາຜູ້ບ່າວຜູ້ສາວເຂົາເຈົ້າມາຫຼິ້ນນຳກັນເປັນແບບໃດແບບໃດຫັ້ນນະ ເລື່ອງຜິດຮີດຜິດຄອງ ເອົາຫຍັງແກ້ ຫຼືວ່າແກ້ແບບໃດ ພີ່ນ້ອງເອີຍ. ຖືວ່າຄລິບນີ້ປິດໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ ຮ້ອນໃນອາກາດ ເພາະວ່າຢູ່ໃນບ່ອນທີ່ວ່ານ້ອງຂາຍເຄື່ອງ ຫຼືວ່າຫ້ອງນອນກະ ເຮົາຊິເປີດພັດລົມກະສຽງມັນດັງໂພດ ກໍເລີຍບໍ່ໄດ້ເປີດ. ພໍ້ກັນໃໝ່ເທື່ອໜ້າ ຢູ່ດີມີແຮງເບິດສູ່ຄົນ. ບາຍບາຍແດ່.